າຍສະບາຍດີເບິດສູ່ຄູ່ສູ່ຄົນເນາະ. ສຳລັບມື້ນີ້ກະເຂົ້າສູ່ຊ່ອງບ່າວເດັກນອນປ່າ. ຈະໄດ້ບ່າວແງມ ໝານບໍ່ ໄປຢາມກັບ? ບໍ່ ບໍ່ໝານ. ບໍ່ໝານບໍ່? ບໍ່. ໂອ້ ເນາະ. ບັນຍາກາດກະຝົນຕົກຕະຫຼອດເນາະ. ເມື່ອຍແລ້ວ. ລາວມາຢາມກັບ ລາວມາແຕ່ເຊົ້າເລີຍ. ລາວຖືຝ້ານຳ. ວ່າບັນຍາກາດເດືອນ 7 ກະຕົກຕະຫຼອດພີ່ນ້ອງເອີຍ. ນີ້ ໜາວເຂົາກໍຈະດັງໄຟ ເພາະວ່າອາວກັບອາກໍຊິນອນປະຈຳຢູ່ນີ້ແຫຼະ ບໍ່ໄດ້ເມືອບ້ານ ເພາະວ່າຝົນຕົກ. ລາວນອນ ຈັກລາວເປັນໄຂ້ກໍບໍ່ຈັກ. ອາກໍໄປເສຍຫຍ້າໄຮ່ ຍັງບໍ່ທັນໄດ້ແລ້ວ. ກໍມີນາຍມອງຜູ້ໜຶ່ງ ບ່າວອອຍນະ ລາວຖືກະເຊໄປ ເພາະວ່າບ່າວແຈັກກະຊິນຳລາວຕາມຫຼັງ. ຈັກມີອີ່ຫຍັງແດ່ຊິພໍ້ຈັກໜ່ອຍ. ເອີ ພີ່ນ້ອງເອີຍ ບັນຍາກາດ ເຫັນແຕ່ນ້ຳໝອກກັບນ້ຳຝົນ ຮະ. ໂອ້ ມືດຄຶບເລີຍພີ່ນ້ອງເອີຍ. ສຳລັບແຕ່ກ່ອນກໍຖ້າອາບນ້ຳຢູ່ນີ້ ກໍມີໄມ້ປຸງເຂົາຈະໃສ່ ຖ້າບ່ອນຂ້ອຍເຮັດກິນເຮັດຢາກ ໄປລ້າງຊີ້ນອີ່ສັງກໍແມ່ນຢູ່ທີ່ນີ້ແຫຼະ. ສຳລັບຕອນນີ້ກໍຮອດບ່ອນຈຸດທີ່ພວກຂ້ອຍນອນແຕ່ກ່ອນໆເນາະ ຊ່ວງເວລາຂ້ອຍຂຶ້ນເຮັດແຫ້ວມື້ທຳອິດເນາະ ຂ້ອຍກໍຈະນອນຢູ່ນີ້ເລີຍ. ນີ້ແຫຼະສະຖານທີ່ບ່ອນນອນຂອງພວກບ່າວແຈັກນີ້ແຫຼະ. ບ່ອນນີ້ກໍແມ່ນບ່ອນດັງໄຟນີ້ພີ່ນ້ອງ. ເດ້ ບ່າວອອຍຍິງແລ້ວລູກໜຶ່ງ ຈັກມັນຍິງອີ່ສັງບໍ່ຮູ້ພີ່ນ້ອງເອີຍ ຖືກຫຼືບໍ່ຖືກບໍ່ຈັກ. ລາວຍິງແລ້ວລູກດຽວແລ້ວ ປ້ອມ ໂອ້. ກິນກະຮອກກະແຕ ກິນໝາກເດື່ອນີ້ຫຼາຍພີ່ນ້ອງເອີຍ. ນີ້ ໂອ້ ບໍ່ມີຄົນໄປຖ້າຊ້ຳ. ເດ້ ບ່າວອອຍກະຍິງກະແຕພີ່ນ້ອງ ແຕ່ບໍ່ຖືກຫັ້ນເດ້ ບ່ອນລູກປືນຖືກນີ້. ໂອ້ ມັນຍິງລູກກະເຊເລີຍ ປ້ອມ ນີ້. ໂອ້ ແຕ່ນີ້ຮອດແຫ້ວກະຍັງໜ້ອຍໜຶ່ງກະຮອດ. ຕົ້ນໝາກເດື່ອ ແຕ່ນີ້ຮອດພຸ້ນກະຊິຮອດແຫ້ວແລ້ວ. ຊິໄປຢາມເບິ່ງມີຫຍັງແດ່. ໂອ້ ທຳມະຊາດກໍມືດຄຶ້ມພີ່ນ້ອງເອີຍ. ແຖວນີ້ກໍແຫ້ວແລ້ວ ເຂົາລົງ. ໂອ້ ໝານໆ ພີ່ນ້ອງເອີຍ ເດ້ ໝານໆ ພີ່ນ້ອງເອີຍ ໂຕນ້ອຍ. ໂອ້ ເດ້ ໂຕນ້ອຍ. ໂອ້ ວ່າມື້ວານນີ້ເຮົາກໍບໍ່ໄດ້ໄປຢາມພີ່ນ້ອງເອີຍ ເດ້. ສຳລັບແຮ້ວກະເຮົາຢາມສຳເລັດຮຽບຮ້ອຍແລ້ວ ໄດ້ແຕ່ໂຕດຽວ ລູກໝູປ່າ ກະຍັງຜູ້ໜຶ່ງລົງໄປຢາມແຖວລຸ່ມ ບ່າວແຈັກກະຊິຖ້າເບິ່ງ. ງຽບເລີຍ ບໍ່ໄດ້ຍິນສຽງປືນ ຖ້າວ່າໄດ້ຍິນສຽງປືນກະຕ້ອງແນ່ນອນ ອັນນີ້ນີ້ບໍ່ມີເລີຍ ລາວລົງໄປຢາມຮອດລຸ່ມ ຈັກໜ້ອຍລາວກະມາ ແລ້ວບ່າວແຈັກກະຊິນັ່ງຖ້າຢູ່ນີ້ແຫຼະ. ສຳລັບຕອນນີ້ແມ່ກໍຈະເຢາະໃຫ້ພີ່ນ້ອງເນາະ ຄອບຄົວໜຶ່ງສອງຕອນ ເພາະວ່າໝູປ່າມັນກໍນ້ອຍນະ ເຮົາຈະເຢາະຢາຍກິນນຳກັນ. ມາ ມາ ທຸກຄົນມາກິນເຂົ້າແລງນຳກັນນະ. ຄັບ ທັກທາຍສະບາຍດີເບິດສູ່ຄູ່ສູ່ຄົນເນາະ. ສຳລັບມື້ນີ້ກະເຂົ້າສູ່ຊ່ອງບ່າວເດັກນອນປ່າ.